ພະຄຳສອນສຳລັບຫຼານນ້ອຍ ສະເໜີ ຈຸດເລີ່ມຕົ້ນຂອງຄວາມໂສກເສົ້າແຫ່ງມະນຸດຊາດ. ພະເຈົ້າໄດ້ຊົງສ້າງທຸກຢ່າງສຳເລັດແລ້ວ. ເມື່ອພະເຈົ້າຊົງສ້າງມະນຸດຄົນທຳອິດຄືອາດຳ, ລາວໄດ້ອາໄສຢູ່ໃນສວນເອເດນພ້ອມກັບເມຍຂອງລາວຄືເອວາ. ພວກເຂົາມີຄວາມສຸກທີ່ສຸດໃນການເຊື່ອຟັງພະເຈົ້າ ແລະ ຊື່ນຊົມຍິນດີໃນການສະຖິດຢູ່ຂອງພະອົງ, ຈົນວັນໜຶ່ງ ງູໃຫຍ່ໄດ້ເອີ້ນຖາມເອວາ, ພະເຈົ້າໄດ້ຫ້າມເຈົ້າບໍ່ໃຫ້ກິນໝາກໄມ້ບາງຕົ້ນຊັ້ນຫວາ? ເອວາຕອບວ່າ, ແມ່ນແລ້ວ, ພວກເຮົາສາມາດກິນໝາກໄມ້ຕົ້ນໃດກໍໄດ້ ແຕ່ຍົກເວັ້ນຢູ່ຕົ້ນໜຶ່ງ. ຖ້າຫາກພວກເຮົາກິນ ຫຼື ແຕະຕ້ອງມັນ, ພວກເຮົາຈະຕາຍ. ງູໃຫຍ່ນັ້ນກໍຕອບຄືນເອວາວ່າ, ເຈົ້າຈະບໍ່ຕາຍດອກ. ແຕ່ເຈົ້າຈະເປັນເໝືອນພະເຈົ້າ. ເອວາເລີຍເກີດຄວາມຕ້ອງການໝາກໄມ້ດັ່ງກ່າວທັນທີ. ນາງຟັງງູໃຫຍ່ ແລະ ໄດ້ກິນໝາກໄມ້ນັ້ນ. ຫຼັງຈາກທີ່ເອວາບໍ່ເຊື່ອຟັງພະເຈົ້າ, ນາງກໍໄດ້ຊັກນຳອາດຳໃຫ້ກິນໝາກໄມ້ນັ້ນຄືກັນ. ຝ່າຍອາດຳຄວນຕອບປະຕິເສດເອວາວ່າ, ບໍ່, ເຮົາຈະບໍ່ຝ່າຝືນຄຳສັ່ງຂອງພະເຈົ້າເດັດຂາດ. ເມື່ອອາດຳ ແລະ ເອວາໄດ້ເຮັດຜິດບາບ, ພວກເຂົາທັງສອງກໍຮູ້ເມື່ອຄີງທັນທີວ່າ ຕົນເອງກຳລັງເປືອຍກາຍຢູ່, ຈຶ່ງພາກັນເອົາໃບໝາກເດື່ອຫຍິບມາຕໍ່ກັນເປັນເຄື່ອງນຸ່ງປົກຫຸ້ມຮ່າງກາຍ ແລະ ຫຼົບຫຼີກພະເຈົ້າຢູ່ໃນພຸ່ມໄມ້. ໃນຕອນແລງອາກາດເຢັນໆ, ພະເຈົ້າໄດ້ສະເດັດເຂົ້າມາໃນສວນເອເດນ. ພະອົງຊົງຮູ້ດີວ່າອາດຳ ແລະ ເອວາໄດ້ເຮັດຫຍັງ. ອາດຳກ່າວໂທດໃສ່ເອວາ, ຝ່າຍເອວາກໍກ່າວໂທດໃສ່ງູໃຫຍ່. ພະເຈົ້າຊົງກ່າວວ່າ, ເຮົາຈະສາບແຊ່ງງູໃຫຍ່, ສ່ວນຜູ້ຍິງນັ້ນເມື່ອເກີດລູກ, ນາງຈະຕ້ອງໄດ້ຮັບຄວາມເຈັບປວດ. ອາດຳ, ເພາະເຈົ້າເຮັດຜິດບາບ, ແຜ່ນດິນຈະຕ້ອງຖືກສາບແຊ່ງ. ແຜ່ນດິນຈະເຕັມໄປດ້ວຍສ້ຽນ ແລະ ໜາມ. ເຈົ້າຈະເຮັດວຽກໜັກຈົນເຫື່ອອອກ ເພື່ອໃຫ້ໄດ້ອາຫານໃນແຕ່ລະວັນ. ພະເຈົ້າຊົງຂັບໄລ່ອາດຳ ແລະ ເອວາອອກຈາກສວນທີ່ວິເສດ, ເພາະພວກເຂົາໄດ້ເຮັດຜິດບາບ. ພວກເຂົາຖືກແຍກອອກຈາກພະເຈົ້າຜູ້ຊົງໃຫ້ມີຊີວິດ. ພະເຈົ້າຊົງຕັ້ງໃຫ້ມີດາບໄຟເຝົ້າຍາມຢູ່ ເພື່ອບໍ່ໃຫ້ພວກເຂົາເຂົ້າໄປໃນສວນໄດ້ອີກ. ພະເຈົ້າໄດ້ເອົາໜັງສັດມາເຮັດເສື້ອໃຫ້ອາດຳ ແລະ ເອວາ. ພະເຈົ້າໄດ້ເອົາໜັງໂຕສັດມາຈາກໃສ? ໃນເວລານັ້ນ, ຄອບຄົວໜຶ່ງໄດ້ເກີດມາຈາກອາດຳ ແລະ ເອວາ. ລູກຊາຍກົກຂອງພວກເຂົາຄື ກາອິນ ແມ່ນຊາວສວນ. ລູກຊາຍຄົນທີສອງຂອງພວກເຂົາຄື ອາເບນ ແມ່ນຄົນລ້ຽງແກະ. ມີມື້ໜຶ່ງ ກາອິນໄດ້ນຳເອົາຜັກມາຖວາຍເປັນເຄື່ອງບູຊາແກ່ພະຜູ້ເປັນເຈົ້າ. ສ່ວນອາເບນກໍໄດ້ນຳເອົາໂຕແກະທີ່ດີທີ່ສຸດຂອງຕົນເອງມາຖວາຍເປັນເຄື່ອງບູຊາແກ່ພະເຈົ້າ. ຝ່າຍພະເຈົ້າຊົງພໍພະໄທຕໍ່ເຄື່ອງຖວາຍຂອງອາເບນ. ພະເຈົ້າບໍ່ຊົງພໍພະໄທຕໍ່ເຄື່ອງຖວາຍຂອງກາອິນ. ກາອິນໃຈຮ້າຍຫຼາຍ, ແຕ່ພະເຈົ້າຊົງກ່າວວ່າ, ຖ້າເຈົ້າເຮັດຖືກຕ້ອງແລ້ວ, ເຈົ້າຈະຖືກປະຕິເສດຊັ້ນບໍ? ຄວາມຢາກຮ້າຍຂອງກາອິນຍັງບໍ່ຈາງຫາຍໄປ. ຫຼັງຈາກນັ້ນ, ກາອິນໄດ້ໂດດໃສ່ອາເບນທີ່ທົ່ງນາ ແລະ ໄດ້ຂ້າລາວຕາຍ. ພະເຈົ້າໄດ້ຊົງກ່າວກັບກາອິນວ່າ, ນ້ອງຊາຍຂອງເຈົ້າຄືອາເບນນັ້ນຢູ່ທີ່ໃດ? ກາອິນຕອບຄືນວ່າ, ຂ້ານ້ອຍບໍ່ຮູ້. ຂ້ານ້ອຍເປັນຜູ້ເຝົ້າຮັກສານ້ອງຊາຍຂອງຂ້ານ້ອຍຊັ້ນຫວາ? ພະເຈົ້າໄດ້ລົງໂທດກາອິນ ໂດຍການເອົາຄວາມສາມາດໃນການເຮັດສວນອອກຈາກລາວ ແລະ ເຮັດໃຫ້ລາວພະເນຈອນໄປເລື້ອຍ. ກາອິນໄດ້ອອກຈາກທີ່ສະຖິດຂອງພະເຈົ້າ. ລາວໄດ້ແຕ່ງງານກັບລູກສາວຄົນໜຶ່ງຂອງອາດຳ ແລະ ເອວາ. ພວກເຂົາກໍກາຍເປັນຄອບຄົວໜຶ່ງ. ຕໍ່ມາອີກບໍ່ດົນ, ລູກຫຼານຂອງກາອິນກໍເຕັມໄປທົ່ວເມືອງທີ່ລາວຕັ້ງຖິ່ນຖານຢູ່. ໃນຂະນະດຽວກັນ, ຄອບຄົວຂອງອາດຳ ແລະ ເອວາກໍຂະຫຍາຍໃຫຍ່ຂຶ້ນໄວຫຼາຍ. ຜູ້ຄົນສະໄໝນັ້ນມີອາຍຸທີ່ຍືນຍາວກວ່າພວກເຮົາໃນສະໄໝນີ້ຫຼາຍ. ເມື່ອລູກຊາຍຂອງເອວາ ຄືເຊດ ເກີດອອກມາ, ນາງກໍກ່າວວ່າ, ພະເຈົ້າໄດ້ປະທານເຊດມາແທນອາເບນ. ເຊດແມ່ນຜູ້ທີ່ພະອົງຊົງພໍພະໄທຫຼາຍ ແລະ ເພິ່ນມີອາຍຸຮອດ 912 ປີ ແລະ ມີລູກຫຼາຍຄົນ. ເມື່ອມະນຸດເທິງໂລກເລີ່ມຊົ່ວຊ້າຂຶ້ນເລື້ອຍໆ ຈາກຄົນລຸ້ນໜຶ່ງສູ່ອີກຄົນລຸ້ນອື່ນ, ໃນທີ່ສຸດ ພະເຈົ້າກໍໄດ້ຕັດສິນໃຈວ່າຈະທຳລາຍມະນຸດຊາດຖິ້ມແຫຼະ. ໂຕສັດ ແລະ ນົກທັງໝົດ, ພະເຈົ້າຊົງເສຍໃຈທີ່ໄດ້ສ້າງມະນຸດຂຶ້ນມາ. ແຕ່ມີຄົນໜຶ່ງທີ່ພະເຈົ້າຊົງພໍພະໄທ. ຊາຍຄົນນັ້ນຄືໂນອາ, ເຊື້ອສາຍຄົນໜຶ່ງຂອງເຊດ. ໂນອາແມ່ນຄົນຊອບທຳ ແລະ ບໍ່ມີຕຳໜິ, ເພິ່ນຕິດຕາມພະເຈົ້າມາຕະຫຼອດ. ນອກນັ້ນ, ເພິ່ນຍັງໄດ້ສອນລູກຊາຍທັງສາມໃຫ້ເຊື່ອຟັງພະເຈົ້າດ້ວຍ. ບັດນີ້ ພະເຈົ້າໄດ້ວາງແຜນທີ່ຈະນຳໃຊ້ໂນອາແບບພິເສດ ແລະ ບໍ່ຄືໃຜ. ຈົບບໍລິບູນ. ເລື່ອງລາວໃນພະຄຳພີຕອນນີ້ບອກໃຫ້ພວກເຮົາກ່ຽວກັບພະເຈົ້າຜູ້ວິເສດ, ຜູ້ທີ່ສ້າງພວກເຮົາ ແລະ ຢາກໃຫ້ພວກຫຼານຮູ້ຈັກກັບພະເຈົ້າດ້ວຍ. ພະເຈົ້າຊົງຮູ້ວ່າພວກເຮົາໄດ້ເຮັດຊົ່ວຫຼາຍຢ່າງ, ເຊິ່ງພະອົງເອີ້ນວ່າຜິດບາບ. ບົດລົງໂທດຂອງຄວາມບາບຄືຄວາມຕາຍ, ແຕ່ພະເຈົ້າຊົງຮັກຫຼານຫຼາຍ ຈົນໄດ້ສົ່ງພະບຸດອົງດຽວຂອງພະອົງລົງມາ, ຄືພະເຢຊູ, ໃຫ້ມາຕາຍແທນທີ່ໄມ້ກາງແຂນ ແລະ ຮັບໂທດບາບແທນເຮົາ. ຫຼັງຈາກນັ້ນ, ພະອົງກໍເປັນຄືນມາຈາກຕາຍ ແລະ ສະເດັດກັບຄືນສູ່ເຮືອນຂອງພະອົງຄືຟ້າສະຫວັນ. ຖ້າຫຼານເຊື່ອໃນພະເຢຊູ ແລະ ຂໍການອະໄພໂທດບາບຈາກພະອົງ, ພະອົງຈະຊົງຍົກໂທດໃຫ້ແນ່ນອນ. ພະອົງຈະສະເດັດມາປະທັບໃນຊີວິດຂອງຫຼານທັນທີ ແລະ ຫຼານຈະໄດ້ຢູ່ນຳພະອົງຕະຫຼອດໄປເປັນນິດ. ຖ້າຫຼານເຊື່ອວ່າອັນນີ້ແມ່ນຄວາມຈິງແທ້, ຂໍໃຫ້ອະທິຖານກັບພະເຈົ້າຕາມນີ້. ຂ້າແດ່ພະເຢຊູ, ຂ້ານ້ອຍເຊື່ອວ່າພະອົງຊົງເປັນພະເຈົ້າ ແລະ ໄດ້ບັງເກີດມາເປັນມະນຸດຕາຍທີ່ໄມ້ກາງແຂນແທນຜິດບາບຂອງຂ້ານ້ອຍ, ແລະ ບັດນີ້ພະອົງຊົງເປັນຄືນມາອີກຄັ້ງ. ຂໍຊົງສະເດັດມາປະທັບໃນຊີວິດຂອງຂ້ານ້ອຍ ແລະ ຍົກໂທດຜິດບາບຂອງຂ້ານ້ອຍ. ຂໍຊົງປະທານຊີວິດໃໝ່ໃຫ້ແກ່ຂ້ານ້ອຍດ້ວຍໃນເວລານີ້, ເພື່ອວັນໜຶ່ງຂ້ານ້ອຍຈະໄດ້ຢູ່ນຳພະອົງຕະຫຼອດໄປເປັນນິດ. ຂໍຊົງຊ່ອຍໃຫ້ຂ້ານ້ອຍໃຫ້ເຊື່ອຟັງພະອົງ ແລະ ມີຊີວິດຢູ່ເພື່ອພະອົງເປັນລູກ. ອາເມນ. ຈົ່ງອ່ານພະຄຳພີ ແລະ ສົນທະນານຳພະຜູ້ເປັນເຈົ້າທຸກວັນ. ໂຢຣັນ. ຈຸດເລີ່ມຕົ້ນຂອງຄວາມໂສກເສົ້າແຫ່ງມະນຸດຊາດ. ເລື່ອງໜຶ່ງຈາກພະຄຳຂອງພະເຈົ້າ, ພະຄຳພີທີ່ສາມາດພົບໄດ້ໃນປະຖົມມະການ ບົດທີ 3 ຫາ 6. ຄຳສອນຂອງພະອົງໃຫ້ແສງສະຫວ່າງ. ເພງສັນລະເສີນ. ຂຽນໂດຍ ເອັດເວີດ ຮຸກສ໌ ອ່ານໂດຍ ເຄວິນ. ຕິດຕໍ່ www.bibleforchildren.org.